ສະບາຍດີທ່ານຜູ້ຊົມ, ຕ້ອນຮັບສູ່ລາຍການ Talk Time ກັບຂ້າພະເຈົ້າແມັກ. ເລື່ອງຂອງ EP ໜ້າສົນໃຈກ່ຽວກັບເງິນບາດໄທ ທີ່ວ່າມີບົດບາດ ຫຼືວ່າໃຊ້ຈ່າຍໄດ້ທັງມາເລເຊຍ ແລ້ວກໍຫວຽດນາມ ທ່ານຜູ້ຊົມ. ແນ່ນອນ ຖ້າເວົ້າເຖິງເງິນບາດໄທ ກໍເປັນໜຶ່ງໃນສະກຸນເງິນທີ່ວ່າມີສະຖຽນລະພາບທີ່ສຸດ ເມື່ອທຽບກັບໂດລາສະຫະລັດເນາະ, ກໍຖືວ່າບໍ່ໄດ້ມີຄວາມຜັນຜວນຫຼາຍ ທ່ານຜູ້ຊົມ, ໃນຕະຫຼອດ 10 ປີທີ່ຜ່ານມາ ກໍຄືເປັນສະກຸນເງິນທີ່ວ່າມີສະຖຽນລະພາບ ແລ້ວກໍມີຄວາມໝັ້ນຄົງ ໜ້າເຊື່ອຖື ແລ້ວກໍມີອິດທິພົນຫຼາຍໃນອາຊຽນ, ຈົນບາງທີກໍຖືກຂະໜານນາມວ່າເປັນດອນລາແຫ່ງອາຊຽນ ແມ່ນບໍ່? ໂດຍສະເພາະກໍຄືສາມປະເທດ ລາວ, ມຽນມາ ແລ້ວກໍກຳປູເຈຍ. ສາມປະເທດນີ້ເວົ້າໄດ້ວ່າໃຊ້ເງິນບາດກັນໄດ້ຢ່າງໜັກໜ່ວງເນາະ, ບໍ່ວ່າຈະເປັນດັ່ງຕົວເມືອງ ກໍຄືຮ້ານອາຫານ, ໂຮງແຮມຕ່າງໆ, ນັກທ່ອງທ່ຽວໄທທີ່ວ່າເດີນທາງມາທ່ຽວກໍສາມາດໃຊ້ເງິນບາດໄດ້ເລີຍ ທ່ານຜູ້ຊົມ. ແຕ່ວ່ານີ້ບໍ່ເປັນປະເດັນຫຼັກຂອງເຮົາເນາະ, ປະເດັນຫຼັກຂອງເຮົາກໍຄືມາເລເຊຍ ແລ້ວກໍຫວຽດນາມ. ຈາກຫຼາຍເວັບໄຊນັ້ນກໍລະບຸວ່າສາມາດໃຊ້ເງິນບາດໄດ້ ທ່ານຜູ້ຊົມ, ແລ້ວຈະມີອິດທິພົນ ຫຼືວ່າຈະມີຂອບເຂດທີ່ວ່າໃຊ້ເງິນບາດໄທນັ້ນມີບົດບາດເຖິງຂະໜາດໃດ? ເຮົາໄປໂອ້ລົມພ້ອມກັນ ທ່ານຜູ້ຊົມ. ໂດຍເຮົາຈະເລີ່ມທີ່ມາເລເຊຍກ່ອນ. ຢູ່ທີ່ພື້ນທີ່ຊາຍແດນຫຼັກ ຢູ່ທີ່ປາດັງເບຊາ ແລະກໍບູກິດກາຢູຮິຕຳ ທ່ານຜູ້ຊົມ. ເຊິ່ງວ່າສະຖານີລົດໄຟປາດັງເບຊາ ເຊິ່ງເປັນຈຸດເຊື່ອມຕໍ່ລະຫວ່າງໄທ ແລະກໍມາເລເຊຍ, ເຊິ່ງໃນການຊື້ຕົ໋ວລະຫວ່າງປະເທດນີ້ ສາມາດຊື້ຈ່າຍໄດ້ທັງເປັນເງິນບາດ ແລ້ວກໍເປັນລິງກິດມາເລເຊຍ ທ່ານຜູ້ຊົມ. ກໍຄືສາມາດຈ່າຍໄດ້ສອງສະກຸນເງິນເລີຍ, ຈະເອົາເງິນບາດໄປຈ່າຍກໍໄດ້ ຫຼືວ່າຈະເອົາເງິນລິງກິດມາເລເຊຍຈ່າຍກໍໄດ້ ໃນການຊື້ຕົ໋ວລົດໄຟຢູ່ທີ່ສະຖານີລົດໄຟເນາະ, ສະຖານີລົດໄຟປາດັງເບຊາຂອງມາເລເຊຍ ທ່ານຜູ້ຊົມ, ໂດຍຄ່າຕົ໋ວຢູ່ທີ່ປະມານ 50 ບາດ ຫຼືວ່າ 7 ລິງກິດຕໍ່ໜຶ່ງຖ້ຽວ, ຂໍ້ມູນຈາກ Passport Party ແລ້ວກໍ Thai Train Guide ທ່ານຜູ້ຊົມ. ເຊິ່ງການບໍລິການຮັບສົ່ງລົດແວ່ນ ຫຼືວ່າລົດຕູ້ໃນລະຫວ່າງຈຸດນີ້ ທ່ານຜູ້ຊົມ, ຮັບສະເພາະເງິນບາດເປັນຫຼັກ, ເຊັ່ນວ່າ ຄ່າລົດຕູ້ໂດຍສານທີ່ວ່າຈ່າຍເງິນເປັນເງິນບາດເທົ່ານັ້ນ ທ່ານຜູ້ຊົມ, ຈ່າຍກັນເປັນເງິນບາດເລີຍ, ຈຶ່ງສະດວກສຳລັບຄົນໄທທີ່ວ່າເດີນທາງຂ້າມມາທີ່ຊາຍແດນແຫ່ງນີ້ເພື່ອມາທ່ອງທ່ຽວທີ່ມາເລເຊຍ ທ່ານຜູ້ຊົມ. ກໍຄືບົ່ງບອກເຖິງການທີ່ອຳນວຍຄວາມສະດວກໃຫ້ກັບນັກທ່ອງທ່ຽວໄທ ແລະກໍບົດບາດຂອງເງິນບາດໄທຢູ່ທີ່ຊາຍແດນໄທມາເລເຊຍ. ນັກທ່ອງທ່ຽວໄທເຂົ້າມາເປັນການບໍລິການລົດຕູ້ເນາະ, ກໍຄືຈາກສະຖານີລົດໄຟໄປສົ່ງທີ່ພັກຕ່າງໆ ກໍສາມາດຈ່າຍເປັນເງິນບາດໄດ້ເລີຍ, ເຊິ່ງເຂົາເຈົ້າຍອມຮັບ ທ່ານຜູ້ຊົມ. ເຊິ່ງວ່າຮ້ານແລກປ່ຽນຢູ່ທີ່ບໍລິເວນຝັ່ງມາເລເຊຍ ຢູ່ທີ່ຊາຍແດນເຮົາໄດ້ເວົ້າໄປຫັ້ນແຫຼະ ກໍຄືປາດັງເບຊາ ແລ້ວກໍບູກິດກາຢູຮິຕຳນັ້ນ ສາມາດແລກປ່ຽນເປັນເງິນລິງກິດໄດ້ຕະຫຼອດເວລາ ທ່ານຜູ້ຊົມ. ກໍຄືບໍ່ຕ້ອງກັງວົນເນາະວ່າເງິນບາດໄປແລ້ວຈະບໍ່ມີເງິນລິງກິດມາເລເຊຍຈ່າຍ. ຖ້າວ່າບໍ່ສະບາຍໃຈນະ ກໍຄືເງິນບາດຂອງໄທນັ້ນທີ່ວ່າເຮົາຈັບເຂົ້າໄປໃນມາເລເຊຍນີ້ ສາມາດມີໜ່ວຍແລກປ່ຽນໄດ້ຕາມແນວຊາຍແດນ ທ່ານຜູ້ຊົມ, ແລກປ່ຽນໄດ້ຕະຫຼອດເວລາ, ກໍຄືທາງຝັ່ງມາເລເຊຍນັ້ນຍອມຮັບເງິນບາດໄທ ທ່ານຜູ້ຊົມ. ເຊິ່ງວ່າຮ້ານຄ້າ ແລະກໍຫ້າງສັບພະສິນຄ້າປອດພາສີ ຢູ່ທີ່ບໍລິເວນບູກິດກາຢູຮິຕຳນີ້ ສາມາດຊຳລະເປັນເງິນບາດໄດ້ ທ່ານຜູ້ຊົມ, ກໍຄືເປີດຮັບຊຳລະເປັນເງິນລິງກິດ ແລ້ວກໍເງິນບາດໄດ້ພ້ອມກັນ ເພື່ອວ່າອຳນວຍຄວາມສະດວກໃຫ້ກັບນັກທ່ອງທ່ຽວໄທທີ່ວ່າເດີນທາງມາທ່ຽວທີ່ວ່າມາເລເຊຍ ທີ່ວ່າຈະຊື້ຂອງໃຊ້ຕ່າງໆຢູ່ທີ່ບໍລິເວນນີ້ເນາະ, ກໍຄືເປັນຮ້ານຄ້າປອດພາສີ, ຫ້າງສິນຄ້າປອດພາສີຕ່າງໆ ກໍສາມາດຈ່າຍເງິນບາດໄດ້ເລີຍ ທ່ານຜູ້ຊົມ, ກໍຄືຖືວ່າມີອິດທິພົນຫຼາຍ. ແລ້ວກໍຍັງມີບໍລິການທະນາຄານ ແລະ ການໂອນເງິນຂ້າມປະເທດ ທ່ານຜູ້ຊົມ. Bangkok Bank Berhad ໃນມາເລເຊຍ ຊຶ່ງກໍເປັນທະນາຄານລູກຂອງທະນາຄານກຸງເທບ ໄດ້ເປີດໃຫ້ບໍລິການບັນຊີເງິນຝາກສະກຸນເງິນບາດໄທໃນມາເລເຊຍ, ພ້ອມກັບມີບໍລິການໂອນເງິນອອກທີ່ວ່າຮອງຮັບເງິນບາດໂດຍຕົງ, ເຮັດໃຫ້ຜູ້ປະກອບການຊາວໄທມາເລເຊຍ ລວມເຖິງຄົນໄທທີ່ວ່າເດີນທາງໄປທ່ຽວທີ່ມາເລເຊຍນັ້ນ ໄດ້ມີຊ່ອງທາງຮັບ ແລ້ວກໍໂອນເງິນບາດໄດ້ຢ່າງສະດວກສະບາຍ ໂດຍທີ່ບໍ່ຕ້ອງຜ່ານໂດລາສະຫະລັດຂອງອາເມລິກາ ທ່ານຜູ້ຊົມ. ຂໍ້ມູນນີ້ກໍມາຈາກ bangkokbank.com ແລະກໍ instagram.com ທ່ານຜູ້ຊົມ. ສຸດທ້າຍກໍຄືການໃຊ້ງານໃນຊີວິດປະຈຳວັນ ແລະກໍການທ່ອງທ່ຽວໃນເມືອງໃຫຍ່ ທ່ານຜູ້ຊົມ. ໃນເມືອງຢ່າງກົວລາລັມເປີ ແລະກໍປີນັງເນາະ ທີ່ວ່າເປັນເມືອງໃຫຍ່ຂອງມາເລເຊຍ, ແມ້ວ່າຮ້ານຄ້າສ່ວນໃຫຍ່ນັ້ນຈະຮັບແຕ່ສະກຸນເງິນລິງກິດເປັນຫຼັກ ທ່ານຜູ້ຊົມ, ແຕ່ວ່າກໍມີຮ້ານແລກເງິນ ກໍຄື currency exchange ຢູ່ທີ່ຫຼາຍແຫ່ງໃນກົວລາລັມເປີ ທີ່ວ່າຮັບຊື້ເງິນບາດໄທ ທ່ານຜູ້ຊົມ. ໂດຍສະເພາະໃນຍ່ານທ່ອງທ່ຽວ ແລ້ວກໍຫ້າງໃຫຍ່, ອັດຕາແລກປ່ຽນກໍຈະໃກ້ຄຽງກັບຕະຫຼາດກາງ ຫຼືວ່າທະນາຄານເນາະ, ເຖິງວ່າຈະບໍ່ສາມາດຈັບເງິນບາດໄທນີ້ນະ ໄປຈ່າຍໂດຍຕົງໄດ້ໃນກົວລາລັມເປີເນາະ ທີ່ວ່າເປັນເມືອງໃຫຍ່ ເປັນເມືອງຫຼວງຂອງ ມາເລເຊຍ ແນ່ນອນເນາະວ່າກໍຕ້ອງມີການທີ່ວ່າເຂັ້ມງວດແດ່. ແຕ່ວ່າແນວໃດກໍຕາມທ່ານຜູ້ຊົມ ກໍສາມາດເອົາເງິນບາດນີ້ນະ ໄປແລກປ່ຽນຢູ່ທີ່ໜ່ວຍບໍລິການແລກປ່ຽນໄດ້ໃນກົວລາລຳເປີທ່ານຜູ້ຊົມ. ນີ້ກໍບົ່ງບອກເຖິງອິດທິພົນເນາະ ກໍຄືບົດບາດຂອງເງິນບາດໄທກໍຖືວ່າສູງພໍສົມຄວນ. ຈັບເງິນບາດໄທເຂົ້າໄປກົວລາລຳເປີ ກໍສາມາດໄປແລກປ່ຽນແລ້ວກໍໃຊ້ຈ່າຍໄດ້ເລີຍທ່ານຜູ້ຊົມ. ເຊິ່ງກໍມີຮ້ານແລກປ່ຽນ ຫຼືວ່າຮ້ານຮັບຊື້ທີ່ວ່າຫຼວງຫຼາຍທ່ານຜູ້ຊົມ. ແລະນີ້ກໍຄືມາເລເຊຍທ່ານຜູ້ຊົມ ສຳລັບເງິນບາດໄທໃນມາເລເຊຍໂດຍພາບລວມເນາະ. ສະຫຼຸບກໍຄືຢູ່ທີ່ພື້ນທີ່ຊາຍແດນຫຼັກ ປາດັງເບຊາ ແລະກໍບູກິດກາຢູຮິຕຳເນາະ, ການຊື້ຕົ໋ວລົດໄຟທີ່ວ່າສາມາດຈ່າຍເງິນບາດໄດ້ ແລະກໍການຮັບສົ່ງລົດຕູ້ຈາກສະຖານີລົດໄຟໄປຕາມແຫຼ່ງທີ່ຕ້ອງການເນາະ ກໍສາມາດຈ່າຍເງິນບາດໄດ້. ແລ້ວກໍຮ້ານຄ້າ ຫ້າງສັບພະສິນຄ້າປອດພາສີຢູ່ທີ່ເຂດບູກິດກາຢູຮິຕຳເນາະ ກໍສາມາດຈ່າຍເງິນບາດໄດ້ທ່ານຜູ້ຊົມ. ແລ້ວກໍມີບໍລິການທະນາຄານ ແລະກໍການໂອນເງິນຂ້າມປະເທດນັ້ນ ກໍສາມາດເປັນສະກຸນເງິນບາດໄດ້ເລີຍ ເນື່ອງຈາກວ່າມີທະນາຄານລູກຂອງທະນາຄານກຸງເທບນັ້ນໄປເປີດບໍລິການຢູ່ທ່ານຜູ້ຊົມ. ແລ້ວກໍການໃຊ້ຈ່າຍໃນຊີວິດປະຈຳວັນ ແລ້ວກໍການທ່ອງທ່ຽວໃນເມືອງໃຫຍ່ ເຊັ່ນວ່າກົວລາລຳເປີເນາະ, ແນ່ນອນວ່າເມືອງໃຫຍ່ແດ່ກໍອາດຈະມີການເຂັ້ມງວດ ບໍ່ສາມາດຈັບເງິນບາດໄປຈ່າຍໄດ້ແບບວ່າໄດ້ດີ ກໍຄືແບບວ່າເປີດເຜີຍໄດ້ເລີຍເນາະ. ແຕ່ວ່າກໍມີຫຼາຍໆຮ້ານໃຫຍ່ໆ ຮ້ານສັບພະສິນຄ້າໃຫຍ່ ຫຼືວ່າຮ້ານແລກປ່ຽນຕ່າງໆຫັ້ນແຫຼະ ທີ່ວ່າສາມາດຮັບຊື້ເງິນບາດທ່ານຜູ້ຊົມ ກໍຄືສາມາດເອົາເງິນບາດໄປຈ່າຍໄດ້ເຊັ່ນດຽວກັນ ຖ້າຈະເວົ້າຕາມຕົງ. ທ່ານຜູ້ຊົມ ສຳລັບຂໍ້ຕໍ່ໄປຂອງຫວຽດນາມເນາະ ເຊິ່ງແມັກກໍຕ້ອງຂໍອະນຸຍາດທ່ານຜູ້ຊົມໃນການທີ່ວ່າຂໍສະຫຼຸບສັ້ນໆທ່ານຜູ້ຊົມ ເນື່ອງຈາກວ່າເມື່ອກີ້ເນາະ ກໍມີສາຍໂທເຂົ້າມາຫາແມັກ ກໍຄືແມັກກໍມີທຸລະດ່ວນທີ່ຕ້ອງຟ້າວໄປ ແລ້ວແມັກກໍເບິ່ງເວລາແລ້ວກໍຄືມັນບໍ່ພຽງພໍ. ສະນັ້ນແມັກກໍຕ້ອງຂໍອະນຸຍາດສະຫຼຸບມັນສັ້ນທີ່ສຸດ ໂດຍມີສາມປະເດັນ ສາມຂໍ້ຫຼັກໆເນາະ ກ່ຽວກັບອິດທິພົນ ແລ້ວກໍບົດບາດຂອງເງິນບາດໄທໃນຫວຽດນາມທ່ານຜູ້ຊົມ. ຂໍ້ມູນກໍມາຈາກເວັບໄຊຫວຽດນາມເອງ ແລ້ວກໍເວັບໄຊກ່ຽວກັບການຄ້າຕ່າງໆເນາະ. ໜຶ່ງເລີຍກໍຄືການຄ້າລະຫວ່າງປະເທດ. ຫວຽດນາມນັ້ນນຳເຂົ້າສິນຄ້າຈາກໄທຫຼາຍ ໂດຍສະເພາະກໍຄືຜົນລະໄມ້ ແລ້ວກໍເຄື່ອງຈັກຂະໜາດນ້ອຍ ທີ່ວ່າມີການນິຍົມໃຊ້ເງິນບາດໄທໃນການຊຳລະກັນໂດຍຕົງ. ທະນາຄານຫວຽດນາມຫຼາຍແຫ່ງກໍຮອງຮັບບັນຊີເງິນບາດ. ສອງກໍຄືການທ່ອງທ່ຽວ. ຖ້າວ່າເວົ້າໂດຍທົ່ວໄປ ນັກທ່ອງທ່ຽວໄທທີ່ວ່າຈະໄປທ່ອງທ່ຽວຫວຽດນາມ ຈະເປັນເມືອງໃຫຍ່ໆເນາະ ເຊິ່ງແນ່ນອນວ່າແລກເປັນເງິນດອງໄປກໍດີ ຖ້າໄປທ່ຽວເມືອງໃຫຍ່ໆທີ່ວ່າບໍ່ແມ່ນເມືອງຊາຍແດນທ່ານຜູ້ຊົມ. ແຕ່ວ່າເຖິງໃດກໍຕາມ ຖ້າວ່າບໍ່ໄດ້ແລກແທ້ໆເນາະ ກໍຄືຮ້ານຄ້າຂະໜາດໃຫຍ່ ຫຼືວ່າຣີສອດຫຼູໆບາງແຫ່ງທ່ານຜູ້ຊົມ ກໍຮັບເງິນບາດໄທທ່ານຜູ້ຊົມ ແຕ່ວ່າອັດຕາແລກປ່ຽນນັ້ນກໍອາດຈະມີຫຼຸດຈາກເລດທະນາຄານຫຼາຍແດ່ທ່ານຜູ້ຊົມ. ແລະ ສາມກໍຄືພື້ນທີ່ຊາຍແດນເນາະ ເຊັ່ນວ່າຊາຍແດນໄທຢູ່ທີ່ມຸກດາຫານທ່ານຜູ້ຊົມ ທີ່ວ່າມາເຂົ້າ ສປປ ລາວ ຢູ່ທີ່ສະຫວັນນະເຂດແມ່ນບໍ່ ທີ່ວ່າສາມາດເຊື່ອມໄປຍັງຫວຽດນາມໄດ້ແມ່ນບໍ່ທ່ານຜູ້ຊົມ. ເຊິ່ງຢູ່ທີ່ຊາຍແດນເຫຼົ່ານີ້ນັ້ນສາມາດໃຊ້ເງິນບາດໄດ້ເລີຍ ຕາມຮ້ານອາຫານທົ່ວໄປ ຢູ່ທີ່ເຂດຊາຍແດນ ຊາຍແດນໄກເຊິນບໍ ທີ່ວ່າຂ້າມຈາກສະຫວັນນະເຂດໄປທ່ານຜູ້ຊົມ ກໍຄືຈະເຂົ້າທາງມຸກດາຫານກ່ອນ ມາສະຫວັນນະເຂດ ສປປ ລາວ ແລ້ວກໍໄປຕໍ່ທີ່ຊາຍແດນຫວຽດນາມທ່ານຜູ້ຊົມ ກໍຄືຕິດກັນນີ້ແຫຼະ ກໍຄືສາມາດໃຊ້ເງິນບາດໄດ້ເລີຍທ່ານຜູ້ຊົມ ຕາມຮ້ານອາຫານທົ່ວໄປ. ສະຫຼຸບພາບລວມກໍຄືໃນມາເລເຊຍນັ້ນ ມີການໃຊ້ເງິນບາດກັນຄ່ອນຂ້າງທີ່ວ່າແຜ່ຫຼາຍ ໂດຍສະເພາະໃນບໍລິເວນຊາຍແດນປາດັງເບຊາເນາະ ດັ່ງທີ່ເຮົາໄດ້ກ່າວໄປ ປາດັງເບຊາ, ບູກິດກາຢູຮິຕຳ, ຮ້ານຄ້າ ແລະກໍບໍລິການຊາຍແດນ ຍິນດີຕ້ອນຮັບເງິນບາດໄທໂດຍຕົງທ່ານຜູ້ຊົມ. ລວມເຖິງທະນາຄານລູກຂອງໄທ ກໍຄື Bangkok Bank Berhad ເນາະ ທີ່ວ່າໃຫ້ບໍລິການບັນຊີເງິນບາດ ແລະກໍໂອນເງິນບາດຂ້າມປະເທດໄທມາເລເຊຍໄດ້ທ່ານຜູ້ຊົມ. ເຊິ່ງໃນຫວຽດນາມນັ້ນ ການໃຊ້ເງິນບາດນັ້ນຈະເນັ້ນໄປທີ່ການສົ່ງອອກ ແລ້ວກໍນຳເຂົ້າ ທຸລະກິດຊື້ຂາຍສິນຄ້າກັບໄທທ່ານຜູ້ຊົມ ຫຼາຍກວ່າໃນໝູ່ບ້ານ ຫຼືວ່າໃນໝູ່ຂອງນັກທ່ອງທ່ຽວ. ແຕ່ວ່າທະນາຄານຫຼັກ ແລະ ຮ້ານແລກປ່ຽນໃນເມືອງໃຫຍ່ ກໍຍັງຮອງຮັບການແລກປ່ຽນຈາກເງິນບາດເປັນເງິນດອງຢ່າງສະດວກສະບາຍທ່ານຜູ້ຊົມ. ນີ້ແຫຼະກໍຄືມີເງິນບາດໄທ ບໍ່ຕ້ອງຢ້ານເນາະວ່າຈະອົດຕາຍ ຫຼືວ່າບໍ່ຕ້ອງຢ້ານທີ່ຈະວ່າເຂົາເຈົ້າຈະບໍ່ຮັບ ກໍຄືຮັບແນ່ນອນທ່ານຜູ້ຊົມ. ຈັບເງິນບາດໄປ ຖ້າວ່າບໍ່ໄດ້ແລກເປັນເງິນດອງແທ້ໆ ເຂົ້າໄປໃນຕົວເມືອງ ຫຼືໄປໃສກໍຕາມເນາະ ຈະແລກຕາມທະນາຄານ ຫຼືວ່າຕາມຮ້ານແລກປ່ຽນຫຍັງກໍຕາມ ກໍຄືມີການໃຫ້ແລກຢ່າງສະດວກສະບາຍ ສຳລັບຈະແລກເງິນບາດເປັນເງິນດອງທ່ານຜູ້ຊົມ. ບໍ່ຕ້ອງຢ້ານວ່າຈະບໍ່ຮັບເງິນບາດເນາະ ເພາະເງິນບາດນີ້ໃຜໆກໍຕ້ອງການ ແລ້ວກໍມາເລເຊຍກໍຕາມນັ້ນທ່ານຜູ້ຊົມ. ກໍປະມານນີ້ທ່ານຜູ້ຊົມ ສຳລັບເລື່ອງລາວຂອງ EP ນີ້ເນາະ ກໍຕ້ອງຂໍອະໄພ ໜ້າເສຍດາຍທີ່ວ່າເວລາເຮົາຈຳກັດ ບໍ່ສາມາດເວົ້າເຕັມໆຂອງຫວຽດນາມໄດ້. ທ່ານຜູ້ຊົມທີ່ວ່າ ຟັງມາຈຸດນີ້ມີໂຕໃດ ແຕ່ມາແລກປ່ຽນໂອ້ລົມກັນກໍເຕັມທີ່ ມາຄອມເມັນ ແລະ ໃນ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຊົມມາຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.